າຍດີປີໃໝ່ ມື້ນີ້ເຮົາຊິເດີນທາງໄປບໍ່ຄຳເຊໂປນ ຄົບຮອບ 2 ປີທີ່ບໍ່ໄດ້ໄປ. ເຮົາຈະໄປເບິ່ງບັນຍາກາດນຳກັນວ່າ ການເດີນທາງໄປບໍ່ຄຳເຊໂປນຈະເປັນຈັ່ງໃດເນາະ. Let's go! ຕອນນີ້ເຮົາກໍເຊັກອິນເປັນທີ່ລຽບຮ້ອຍ ກຽມເຂົ້າໄປເຂດພາຍໃນ. ພ້ອມແລ້ວທີ່ຈະບິນຕໍ່ເຊໂປນ. ຕັ້ງແຕ່ຍົນຂຶ້ນຈົນຮອດຍົນລົງເຈົ້າ ແລ້ວກະທາງອອກສຸກເສີນມີສີ່ທາງ ທາງດ້ານຫຼັງທີ່ທ່ານເຂົ້າມາເນາະ ຂ້າງນັກບິນ ແລ້ວກະທາງຂ້າງປີກນົນເຈົ້າ. ເຈົ້າ ເດີນທາງປອດໄພ ຂອບໃຈ. ຕອນນີ້ເຮົາກໍຂຶ້ນເຄື່ອງບິນເປັນທີ່ຮຽບຮ້ອຍເນາະ ແລະກໍເຄື່ອງບິນ ຫຼືວ່າຍົນ ກຽມຈະອອກເດີນທາງມຸ່ງໜ້າໄປບໍ່ຄຳເຊໂປນເນາະ ກໍຄືເມືອງທອງຄຳຫັ້ນແຫຼະເນາະ. ການເດີນທາງຊຸດນີ້ໃຊ້ເວລາຢູ່ປະມານ 1 ຊົ່ວໂມງກັບ 20 ນາທີເນາະ ແລະແລ້ວອັນນີ້ເຮົາກໍກຽມທີ່ຈະອອກເດີນທາງຈາກສະໜາມບິນວັດໄຕ ເພື່ອຈະມຸ່ງໜ້າໄປບໍ່ຄຳເຊໂປນເນາະ. ຂີ່ຍົນມື້ນີ້ຄົນບໍ່ຫຼາຍເນາະ ມີຄົນປະມານແປດເກົ້າຄົນ ເພາະວ່າມື້ນີ້ເປັນວັນທີ 1 ເດືອນ 1 ປີ 2026 ສະນັ້ນຄົນຍັງບໍ່ຫຼາຍເນາະ ເພາະວ່າທຳອິດວ່າຈະເດີນທາງວັນທີ 2 ເດືອນ 1 ແຕ່ວ່າຍົນເຕັມເນາະ ເພິ່ນກໍເລີຍເລື່ອນໃຫ້ມາວັນທີ 1 ເດືອນ 1. ສະນັ້ນເຮົາກໍກຽມອອກເດີນທາງເພື່ອຈະມຸ່ງໜ້າໄປເມືອງທອງຄຳ ຫຼືວ່າບໍ່ຄຳເຊໂປນ ເປັນບໍ່ຄຳທີ່ວ່າໃຫຍ່ທີ່ສຸດໃນ ສປປ ລາວ ເລີຍກໍວ່າໄດ້ເນາະ ທີ່ແບບເປັນບໍ່ໃຫຍ່ທີ່ວ່າ ການເດີນທາງເຂົ້າອອກນີ້ກໍຍັງມີການຂີ່ຍົນ ແລ້ວກໍຂີ່ລົດເນາະ. ອັນນີ້ແມ່ນມຸມສູງຂອງສະໜາມບິນວັດໄຕເດ້ທຸກຄົນເດີ. ນີ້ເປັນຄັ້ງແລກທີ່ວ່າໄດ້ເຫັນແບບນີ້ ເພາະວ່າປົກກະຕິຈະບິນຂຶ້ນຟາກນັ້ນເນາະ ແລ້ວເຮົາບໍ່ໄດ້ບິນມາຟາກນີ້ ເຮົາກໍເລີຍບໍ່ເຫັນຫັ້ນນະ. ແຕ່ວ່າອັນນີ້ເປັນຄັ້ງແລກທີ່ວ່າບິນມາຟາກນີ້ ກໍເລີຍເຫັນ ແລ້ວກໍເຫັນນ້ຳຂອງເນາະ. ອັນນີ້ເປັນແມ່ນ້ຳຂອງ ຟາກນັ້ນກໍຈະເປັນຟາກປະເທດໄທເນາະ ທາງນີ້ກໍຈະເປັນທາງ ສປປ ລາວເຮົາ. ນີ້ເປັນຄັ້ງແລກທີ່ວ່າບິນມາຟາກນີ້ ປົກກະຕິຈະບໍ່ໄດ້ບິນມາຟາກນີ້ ແຕ່ວ່າຖ້າຂີ່ຍົນໃຫຍ່ລະ ລາວແອລາຍຫຍັງຫັ້ນນະ ເຂົາເຈົ້າກໍຈະບິນມາຟາກນີ້ຄືກັນ. ແຕ່ວ່າອັນນີ້ເປັນເທື່ອທຳອິດທີ່ວ່າຍົນບໍ່ຄຳເຊໂປນບິນມາຟາກນີ້ ປົກກະຕິຈະບິນຂຶ້ນຟາກນັ້ນເນາະ. ມາເຮັດໃຫ້ເຮົາເຫັນມຸມສູງຂອງອັນນ້ຳຂອງ ແລ້ວກະຂອງຟາກປະເທດໄທເບື້ອງນັ້ນເນາະ. ອັນນີ້ແຖວນີ້ກໍຈະເປັນເຂດຫາດດອນຈັນເນາະ ເຂດຫາດດອນຈັນ ເຂດແຖວນະຄອນຫຼວງວຽງຈັນເນາະ. ອັນນີ້ກໍຈະເປັນເຂດທີ່ແບບວ່າມຸມສູງ ເຂດນະຄອນຫຼວງວຽງຈັນ ແຖວອັນໃນເມືອງກໍຈະແອອັດເດ່ໜ້ອຍໜຶ່ງ ຕຶກຫຼາຍ ຕຶກບັກສູງໆເລີຍ ເຫັນບໍ່? ຕຶກຫຼາຍແຖວນີ້ນະ. ບັນຍາກາດຢູ່ທາງນອກແບບມືດໆມົວໆໜ້ອຍໜຶ່ງເດ້ ເພາະວ່າອາກາດບໍ່ຄ່ອຍດີນະ ສາຂີ່ຍົນມື້ນີ້ນະ. ນີ້ ໄປເບິ່ງວິວໄປນຳກັນເດີທຸກຄົນເດີ. ຍົນບິນຂຶ້ນສູງແລ້ວເນາະ ບິນຂຶ້ນທາງອັນເຟືອ ເມກເຟືອເນາະ ແບບເທິງເມກເຟືອ ແຕ່ວ່າກໍແນມເຫັນສັນພູຢູ່ເນາະ. ແຖວນີ້ໜ້າຈະແມ່ນແຂວງຄຳມ່ວນ ຄິດວ່າ ເພາະວ່າອັນຈະເຫັນອັນຫີນນ້ຳໜໍ່ ຫຼືວ່າພູຜາທີ່ເປັນນ້ຳໜໍ່ ເປັນຫີນນ້ຳໜໍ່ນະ ກຳລັງງາມໆ ແບບລຽງສະຫຼາຍຢູ່. ເບິ່ງທາງນອກຄືຊິງາມໆເນາະ ແຕ່ວ່າອາກາດເວລາຖ່າຍອອກໄປມັນບໍ່ຄ່ອຍແຈ້ງປານໃດເນາະ ເພາະວ່າມັນມີເມກມີໝອກເຕັມຢູ່ ກຸ້ມຢູ່ຫັ້ນນະ ເພາະວ່າເຮົາບິນເທິງເມກ ເທິງກ້ອນເມກເດ້ ເຮັດໃຫ້ອັນແບບເຫັນບໍ່ແຈ້ງປານໃດຫັ້ນນະ. ແຕ່ວ່າທາງນອກອາກາດບໍ່ຄ່ອຍດີປານໃດ ເພາະວ່າຍົນເລີ່ມຕິ່ງເນາະ ເວລາອາກາດບໍ່ດີຍົນນ້ອຍ ເພາະວ່າຍົນມີແຕ່ 22 23 ບ່ອນນັ່ງ ມັນຈະເຮັດໃຫ້ອາກາດບໍ່ດີ ແລ້ວມັນເຮັດໃຫ້ຍົນຕິ່ງໄປຕິ່ງມາ ແບບວຶບໄປວຶບມາຊີ້ນະ. ມື້ນີ້ເມົາຍົນໄປຮອບໜຶ່ງເດ້ມື້ນີ້ນະ ຈົນແບບນອນມາຫຼັບເສີຍ ຫຼັບມາບຶດໜຶ່ງຕື່ນຂຶ້ນມາຍົນຕິ່ງອີກ ຊິເມົາຍົນອີກ. ໂອ້ຍ ມື້ນີ້ການເດີນທາງກໍບໍ່ແມ່ນງ່າຍໆ ເກືອບເມົາຍົນຫຼາຍຮອບເຕີບ. ແຕ່ວ່າອັນນີ້ເພິ່ນເລີ່ມບິນຕ່ຳແລ້ວເນາະ ເລີ່ມບິນຕ່ຳລົງ ເພາະວ່າກຽມອັນລົງສູ່ສະໜາມບິນບໍ່ຄຳເຊໂປນແລ້ວ. ອັນນີ້ເລີ່ມລົງຕ່ຳແລ້ວ ເພາະວ່າໃກ້ຮອດແຂວງສະຫວັນນະເຂດແລ້ວເດ້ ອັນນີ້ເນາະ ກຽມຜ່ອນຄວາມສູງລົງເນາະ ເພື່ອລົງສູ່ອັນສະໜາມບິນເນາະ. ອັນນີ້ໜ້າຈະແມ່ນບໍ່ເປີດໃໝ່ແຖວອັນເຂດເມືອງວິລະບູລີແຫຼະ ແຕ່ວ່າຍັງບໍ່ເຄີຍໄປຈັກເທື່ອບໍ່ນີ້ເນາະ ແຕ່ຄິດວ່າໜ້າຈະແມ່ນບໍ່ເປີດໃໝ່ແຖວອັນບ້ານໃໝ່ບ້ານເອີຍນະ ທີ່ເຂົາເຈົ້າເປີດໃໝ່. ແຕ່ວ່າຕອນນີ້ເພິ່ນກໍລົດລະດັບລົງເພື່ອຈະລົງສູ່ສະໜາມບິນແລ້ວເນາະ. ອັນທີ່ເຮົາເຫັນເປັນກອງເປັນກອງຢູ່ນີ້ແມ່ນອັນແຮ່ເນາະ ແບບອັນເຂດທີ່ເພິ່ນສະຕັອກແຮ່ນະ ແບບລົດເອົາແຮ່ມາກອງເປັນກອງເປັນກອງໄວ້ ແບບເຂດທີ່ວ່າເພິ່ນສະຕັອກແຮ່ເລີຍແຖວນີ້ນະ. ທີ່ຈິງອັນສະຫວັນນະເຂດນີ້ເປັນແຂວງທີ່ແບບໃຫຍ່ທີ່ສຸດຂອງ ສປປ ລາວ ອີກແຂວງໜຶ່ງເລີຍ. ອັນທີ່ເຮົາເຫັນແບບນ້ຳຂຽວໆນີ້ນະ ແມ່ນອັນບໍ່ນ້ຳເສຍເນາະ ອ່າງນ້ຳເສຍ ຈະເອີ້ນອ່າງນ້ຳເສຍ. ເຂົາເຈົ້າຈະຕໍ່ໂຮງງານຈາກອັນບໍ່ຄຳມາປ່ອຍຢູ່ພີ້ເພື່ອບຳບັດນ້ຳເນາະ ເພື່ອບຳບັດນ້ຳໃຫ້ມັນເປັນນ້ຳທີ່ແບບປາສະຈາກສານເຄມີ ແລ້ວຈຶ່ງອັນກັບຄືນສູ່ອັນນ້ຳທຳມະຊາດຄືນເນາະ. ແຕ່ວ່າອັນນີ້ເພິ່ນເອົາມາບຳບັດກ່ອນ. ຢູ່ບໍ່ຄຳເຊໂປນນີ້ ຍ້ອງອັນໜຶ່ງກໍຄືແບບເຂົາເຈົ້າບໍ່ເຮັດສານເຄມີຮົ່ວໄຫຼ ແລ້ວເຂົາເຈົ້າພັດທະນາຊຸມຊົນແດ່ເນາະ ແບບໂຄງການເຂົາເຈົ້າດີນະ. ບໍ່ແມ່ນວ່າຕັ້ງຍ້ອງເນາະ ສາທີ່ວ່າເຮົາໄດ້ສຳຜັດມາຢູ່ຕະຫຼອດຢູ່ນີ້ ປະມານ 10 ປາຍປີທີ່ວ່າເຮັດວຽກຢູ່ນີ້ ໄປໆມາໆຢູ່ນີ້ເນາະ ເຂົາເຈົ້າຈະບຳບັດນ້ຳເສຍໃຫ້ດີນະ. ແລ້ວກໍເຈົ້າຈະມີອັນພວກທີ່ກວດນ້ຳນະ ທຸກມື້ ທຸກມື້ ພວກອັນພະແນກສິ່ງແວດລ້ອມເນາະ ເຂົາຈະໄປກວດນ້ຳ ໄປກວດນ້ຳເສຍ ໄປກວດແບບໄປເອົານ້ຳຕົວຢ່າງມາວິໄຈທຸກມື້ ທຸກມື້ເລີຍເດ້. ເພາະຫຍັງ? ເພາະເຂົາບໍ່ຢາກໃຫ້ນ້ຳສານເຄມີຮົ່ວໄຫຼລົງສູ່ນ້ຳທຳມະຊາດ ແລະ ເຮັດໃຫ້ປາຕາຍ ຫຼືວ່າເຮັດໃຫ້ນ້ຳເສຍຊີ້ເນາະ ເຮັດໃຫ້ປະຊາຊົນໄດ້ຮັບຜົນກະທົບນະ. ໜ້ອຍສຸດທີ່ວ່າຈະໃຫ້ປະຊາຊົນຈະໄດ້ຮັບຜົນກະທົບ ເພາະໜຶ່ງຄືເຂົາວ່າ ເວົ້າເລື່ອງຄວາມປອດໄພນີ້ອັນດັບໜຶ່ງເນາະ ຢູ່ໃນບໍລິສັດນີ້ ໜຶ່ງກໍຄືຫ້າມເຈັບ ຫ້າມຕາຍ ຫ້າມປ່ວຍເນາະ. ຢູ່ອັນນີ້ນະ ເຂົາເຈົ້າ ອັນຢູ່ບໍລິສັດນີ້ນະ ເຂົາເຈົ້າແບບເວົ້າເລື່ອງຄວາມປອດໄພນະ ອັນດັບໜຶ່ງເລີຍ ຫ້າມບາດແມ້ແຕ່ປາຍເລັບ ຫ້າມເຈັບແມ້ແຕ່ນິດດຽວ. ຢູ່ນີ້ເວົ້າເລື່ອງຄວາມປອດໄພນີ້ 100 ເລີຍ. ອັນນີ້ແບບສິ່ງທີ່ເຮົາໄດ້ສຳຜັດມານະ. ອັນນີ້ກໍຈະເປັນອ່າງນ້ຳເສຍຄືກັນເນາະ ອັນນີ້ອ່າງນ້ຳເສຍທີ່ເຂົາເຈົ້າຈະບຳບັດມັນແລ້ວ ດຽວບຳບັດແບບມັນເປັນນ້ຳໃສ ແບບນ້ຳຫຍັງວະ ນ້ຳສະອາດ 100% ເນາະ ເຂົາກໍປ່ອຍຄືນສູ່ທຳມະຊາດ. ເຂົາເຈົ້າຈະບຳບັດໃຫ້ມັນອັນນັ້ນກ່ອນເນາະ. ຊົມເຊີຍອີກຢ່າງໜຶ່ງ. ຕອນນີ້ກໍຍົນເລີ່ມຈະລົງສູ່ສະໜາມບິນແລ້ວເນາະ ເພາະວ່າຕ່ຳລົງ ຕ່ຳລົງແລ້ວ. ຍິນດີຕ້ອນຮັບສູ່ສະໜາມບິນເຊໂປນເດີທຸກຄົນເດີ. ແລ້ວກໍຝາກຕິດຕາມຫຼ້ານ້ອຍແດ່ເນາະ ວ່າຫຼ້ານ້ອຍມາເຮັດວຽກຢູ່ນີ້ປະມານ 2 ເດືອນ ຫຼ້ານ້ອຍຊິຖ່າຍແຕ່ລະຂັ້ນຕອນ ຫຼືວ່າຖ່າຍຫຼາຍໆຢ່າງມາໃຫ້ເບິ່ງເນາະ. ຂອບໃຈທີ່ຮັບຊົມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເດີ. ຂອບໃຈຫຼາຍໆ ແລ້ວພົບກັນ EP ຕໍ່ໄປເນາະ. ຝາກທຸກຄົນແດ່ວ່າ ຝາກຕິດຕາມ ແລ້ວກໍກົດໄລກົດແຊເປັນກຳລັງໃຈໃຫ້ແດ່ເດີ. ຂອບໃຈຫຼາຍໆ.